ທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕັ້ງຢູ່ແຫຼມອິນໂດຈີນ ອາຊີຕາເວັນອອກສຽງໃຕ້, ບໍ່ມີຊາຍແດນຕິດກັບທະເລ, ມີຊາຍແດນຕິດກັບຫ້າປະເທດຄື ປະເທດກຳປູເຈຍ, ປະເທດຈີນ, ປະເທດມຽນມາ, ປະເທດໄທ ແລະ ປະເທດຫວຽດນາມ. ເປັນປະເທດທີ່ມີຄວາມຮຸ່ງເຮືອງທາງດ້ານວັດທະນະທຳທີ່ດີງາມ, ມີວັດຖຸບູຮານ, ປູຊະນີຍະສະຖານທີ່ເກົ່າແກ່ ແລະ ສະຖານທີ່ທ່ອງທ່ຽວທຳມະຊາດທີ່ສວຍສົດງົດງາມຕະຫຼອດເໜືອເຖິງໃຕ້. ປະເທດລາວມີສະຖາບັນການສຶກສາ, ໂຮງຮຽນ ແລະ ມະຫາວິທະຍາໄລທີ່ເປັນບ່ອນຄົ້ນຄວ້າ ແລະ ສຶກສາຮ່ຳຮຽນ ທັງພາກລັດ ແລະ ເອກະຊົນ. ໃນນີ້ມີມະຫາວິທະຍາໄລຫ້າແຫ່ງທີ່ເປັນຂອງລັດຖະບານແຫ່ງ ສປປ ລາວ. ມະຫາວິທະຍາໄລແຫ່ງຊາດລາວ ເປັນໜຶ່ງໃນມະຫາວິທະຍາໄລຂອງລັດຖະບານ ແລະ ເປັນມະຫາວິທະຍາໄລແຫ່ງທຳອິດຂອງ ສປປ ລາວ ຫຼື ເອີ້ນກັນສັ້ນໆວ່າ ມຊ ເຊິ່ງມີທີ່ຕັ້ງຢູ່ບ້ານດົງໂດກ, ເມືອງໄຊທານີ, ນະຄອນຫຼວງວຽງຈັນ. ມະຫາວິທະຍາໄລແຫ່ງຊາດໄດ້ຮັບການສ້າງຕັ້ງຂຶ້ນຕາມດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 50/ນຍ ລົງວັນທີ 9 ເດືອນ 6 ປີ 1995 ແລະ ໄດ້ໄຂສົກຮຽນຄັ້ງປະຖົມມະລຶກຂຶ້ນຢ່າງເປັນທາງການໃນວັນທີ 5 ພະຈິກ ປີ 1996 ໂດຍແມ່ນທ່ານ ໜູຮັກ ພູມສະຫວັນ ອະດີດປະທານປະເທດແຫ່ງ ສປປ ລາວ ໂດຍເປັນປະທານເປີດງານ, ໂດຍເຕົ້າໂຮມເອົາ 10 ສະຖາບັນການສຶກສາຊັ້ນສູງ ເຊິ່ງເມື່ອກ່ອນມີຫຼາຍກະຊວງ ມາເປັນມະຫາວິທະຍາໄລແຫ່ງຊາດ ເອີ້ນຊື່ຫຍໍ້ວ່າ ມຊ. ໃນເບື້ອງຕົ້ນ ມຊ ມີແປດຄະນະວິຊາ, ເຈັດຫ້ອງການ, ໜຶ່ງມະຫາໄລ ແລະ ໜຶ່ງຫໍສະໝຸດກາງ. ເຊິ່ງການເປີດ ມຊ ແມ່ນເພື່ອເຮັດໃຫ້ລະບົບການສຶກສາຊັ້ນສູງຂອງ ສປປ ລາວ ເປັນລະບົບເອກະພາບ ແລະ ຮີບໂຮມເອົາ 10 ສະຖາບັນການສຶກສາ ເຊິ່ງຂຶ້ນກັບຫຼາຍກະຊວງແຕກຕ່າງກັນ ແລະ ໜຶ່ງສູນສຳລັບການກຽມນັກສຶກສາໄປຕ່າງປະເທດ ໃຫ້ລວມເປັນອັນໜຶ່ງອັນດຽວ ເພື່ອເຮັດໃຫ້ການພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບ ແລະ ປະສິດທິຜົນສູງຂຶ້ນກວ່າເກົ່າ. ມຊ ໄດ້ກຳນົດພາລະບົດບາດຂອງຕົນເອງຢ່າງຈະແຈ້ງ, ບໍ່ວ່າຈະເປັນການສ້າງ ແລະ ພັດທະນາຊັບພະຍາກອນມະນຸດໃຫ້ກາຍເປັນນັກບໍລິຫານ, ນັກວິຊາການ, ນັກຄົ້ນຄວ້າວິທະຍາສາດທີ່ມີຄຸນນະພາບທາງດ້ານຄວາມຮູ້, ຄວາມສາມາດ ແລະ ຄຸນສົມບັດ, ມີວິໄນ, ມີຫົວຄິດປະດິດສ້າງ ແລະ ມີຄວາມສີວິໄລທາງດ້ານຈິດໃຈ ໃຫ້ເປັນທີ່ຍອມຮັບຂອງສັງຄົມລາວ ແລະ ສາກົນ, ດຳເນີນ ແລະ ສົ່ງເສີມການຄົ້ນຄວ້າວິທະຍາສາດໃຫ້ມີມາດຕະຖານ ເພື່ອຕອບສະໜອງນະໂຍບາຍການພັດທະນາເສດຖະກິດສັງຄົມຂອງຊາດ ແລະ ເຜີຍແຜ່ຄົ້ນຄວ້າວິທະຍາສາດ ທັງບໍລິການທາງດ້ານວິຊາການ ມີປະສິດທິພາບ ເພື່ອຕອບສະໜອງໃຫ້ແກ່ສັງຄົມ, ເພື່ອປົກປັກຮັກສາ ແລະ ເສີມຂະຫຍາຍວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ພ້ອມທັງມີການເລືອກເຟ້ນ ແລະ ຮັບເອົາວັດທະນະທຳທີ່ກ້າວໜ້າ ແລະ ຍອດຍິ່ງຂອງສາກົນ. ວິທະຍາເຂດດົງໂດກ ເປັນວິທະຍາເຂດຫຼັກຂອງມະຫາວິທະຍາໄລແຫ່ງຊາດ ທີ່ຫ່າງຈາກຕົວເມືອງອອກມາທາງພາກເໜືອ 9 ກິໂລແມັດ. ດ້ານໂຄງລ່າງພື້ນຖານ ມຊ ປະກອບມີຫໍສະໝຸດກາງ ຕັ້ງຢູ່ວິທະຍາເຂດດົງໂດກ, ເຊິ່ງແຕ່ລະຄະນະວິຊາກໍມີຫໍສະໝຸດເປັນຂອງຕົນເອງ ແລະ ໃນຕໍ່ໜ້າ ບັນດາຫໍສະໝຸດດັ່ງກ່າວຈະເຊື່ອມຕໍ່ເຂົ້າກັນດ້ວຍລະບົບເຄືອຂ່າຍອິນເຕີເນັດ. ມຊ ໄດ້ອຳນວຍຄວາມສະດວກທາງດ້ານທີ່ພັກອາໄສ ໃຫ້ ແກ່ນັກສຶກສາທີ່ບໍ່ມີເງື່ອນໄຂ ແລະ ມີຄວາມຫຍຸ້ງຍາກໃນການເດີນທາງມາໂຮງຮຽນ. ເພື່ອຄວາມເປັນລະບຽບ, ທາງມະຫາວິທະຍາໄລແຫ່ງຊາດໄດ້ແຍກຫໍພັກອອກເປັນສອງເຂດແດນ, ເຂດຫໍພັກນັກສຶກສາຍິງ ແລະ ເຂດຫໍພັກນັກສຶກສາຊາຍ. ນອກຈາກນີ້ຍັງມີຫໍພັກນັກສຶກສາຕ່າງປະເທດ. ພິເສດ, ມີຫໍພັກຊີເກມ ເຊິ່ງລັດຖະບານມອບໃຫ້ ຫຼັງຈາກສຳເລັດການເປັນເຈົ້າພາບງານຊີເກມຄັ້ງທີ 25 ທີ່ສາມາດບັນຈຸຄົນໄດ້ເຖິງ 4,025 ຄົນ. ມີສະຖານທີ່ອອກກຳລັງກາຍ ແລະ ເຄື່ອງຫຼິ້ນກິລາຫຼາຍປະເພດ, ບໍ່ວ່າຈະເປັນ ເດີ່ນເຕະບານ, ເດີ່ນຕີບານ, ເດີ່ນຕີໝາກບູນ, ສະໜາມກິລາໃນຮົ່ມ ໄວ້ໃຫ້ນັກສຶກສາໄດ້ຊົມໃຊ້ ເພື່ອສຸຂະພາບກາຍ ແລະ ໃຈທີ່ດີ ແລະ ສ້າງຄວາມສາມັກຄີເຊິ່ງກັນ ແລະ ກັນ. ສຳລັບໂຄງຮ່າງການຈັດຕັ້ງ ມຊ ແມ່ນປະກອບມີ ສະພາມະຫາວິທະຍາໄລແຫ່ງຊາດ, ຄະນະກຳມາທິການວິຊາການ ແລະ ການບໍລິຫານ, ຄະນະອະທິການບໍດີ, ໂດຍສະເພາະແມ່ນສຳນັກງານອະທິການບໍດີ ປະກອບມີ 10 ຫ້ອງການຄື ຫ້ອງການສັງລວມ, ຫ້ອງການຈັດຕັ້ງພະນັກງານ, ຫ້ອງການການເງິນ, ຫ້ອງການວິຊາການ, ຫ້ອງການຄຸ້ມຄອງເຄຫາບໍລິການ, ຫ້ອງການຄຸ້ມຄອງນັກສຶກສາ, ຫ້ອງການຄຸ້ມຄອງຫໍພັກຊີເກມ, ຫ້ອງການແຜນການ ແລະ ຮ່ວມມືສາກົນ, ຫ້ອງການຄົ້ນຄວ້າວິທະຍາສາດ ແລະ ບໍລິຫານວິຊາການ, ຫ້ອງການຫຼັງປະລິນຍາຕີ. ປັດຈຸບັນ, ມະຫາວິທະຍາໄລແຫ່ງຊາດລາວ ວິທະຍາເຂດດົງໂດກ ລວມມີແປດຄະນະ ແລະ ໜຶ່ງໂຮງຮຽນ. ໜຶ່ງ ຄະນະວິທະຍາສາດທຳມະຊາດ ມີຫ້າພາກວິຊາດ້ວຍກັນ. ສອງ ຄະນະສະຖາປັດຕະຍະກຳສາດ ປະກອບມີສາມພາກວິຊາ. ສາມ ຄະນະປ່າໄມ້ ປະກອບດ້ວຍສີ່ພາກວິຊາ. ສີ່ ຄະນະວິທະຍາສາດສັງຄົມ ປະກອບດ້ວຍສີ່ພາກວິຊາ. ຫ້າ ຄະນະອັກສອນສາດ ປະກອບດ້ວຍເກົ້າພາກວິຊາ. ຫົກ ຄະນະສຶກສາສາດ ປະກອບດ້ວຍເຈັດພາກວິຊາ. ເຈັດ ຄະນະເສດຖະສາດ ແລະ ບໍລິຫານທຸລະກິດ ປະກອບດ້ວຍຫ້າພາກວິຊາ. ແປດ ຄະນະວິທະຍາສາດສິ່ງແວດລ້ອມ ແລະ ການພັດທະນາ ປະກອບດ້ວຍສີ່ພາກວິຊາ ແລະ ມີໜຶ່ງໂຮງຮຽນ ຄືໂຮງຮຽນພອນສະຫວັນ ແລະ ນັກສຶກສາຊົນເຜົ່າກຽມເຂົ້າມະຫາວິທະຍາໄລ. ການຮ່ວມມືສາກົນ. ມຊ ເຂົ້າຮ່ວມເປັນສະມາຊິກຂອງອົງການຈັດຕັ້ງສາກົນ, ບໍ່ວ່າຈະເປັນອົງການຈັດຕັ້ງເຄືອຂ່າຍມະຫາວິທະຍາໄລອາຊຽນ, ສະມາຊິກເຄືອຂ່າຍມະຫາວິທະຍາໄລທີ່ໃຊ້ພາສາຝຣັ່ງ, ສະມາຊິກເຄືອຂ່າຍດ້ານວິຊາການ ແລະ ການວິໄຈໃນຂົງເຂດລຸ່ມແມ່ນ້ຳຂອງ, ສະມາຊິກອົງການຮ່ວມມືດ້ານວິຊາການສະຕະວັດທີ 21, ສະມາຊິກເຄືອຂ່າຍດ້ານການສຶກສາຊັ້ນສູງຂົງເຂດລຸ່ມແມ່ນ້ຳຂອງ. ນອກຈາກນີ້, ມຊ ມີຫຼາຍສຳພັນທີ່ດີກັບຫຼາຍມູນນິທິ, ສະຖາບັນ ແລະ ອີກຫຼາຍມະຫາວິທະຍາໄລໃນທົ່ວໂລກ. ປັດຈຸບັນ, ມະຫາວິທະຍາໄລແຫ່ງຊາດໄດ້ມີສາຍສຳພັນ MOU ກັບ 164 ແຫ່ງຈາກ 25 ປະເທດ. ທິດທາງໃນຕໍ່ໜ້າ. ວິໄສທັດຂອງມະຫາວິທະຍາໄລແຫ່ງຊາດ ແມ່ນໃຫ້ກາຍເປັນສູນກາງການສຶກສາຊັ້ນສູງທີ່ມີຄວາມເຂັ້ມແຂງ, ທັນສະໄໝ, ນຳໜ້າທາງດ້ານວິຊາການ ແລະ ການຄົ້ນຄວ້າວິທະຍາສາດເທັກໂນໂລຊີ ຢູ່ໃນ ສປປ ລາວ, ມີມາດຕະຖານທຽບເທົ່າກັບພາກພື້ນ ແລະ ສາກົນ ແລະ ເປັນບ່ອນສ້າງຊັບພະຍາກອນມະນຸດທີ່ມີຄວາມຮູ້, ຄວາມສາມາດ, ມີຄຸນສົມບັດ, ຈະລິຍະທຳ ແລະ ຄວາມສີວິໄລທາງດ້ານຈິດໃຈ ເພື່ອຕອບສະໜອງນັກວິຊາການທີ່ມີຄຸນນະພາບໃຫ້ແກ່ການພັດທະນາເສດຖະກິດສັງຄົມຂອງຊາດ. ມະຫາວິທະຍາໄລແຫ່ງຊາດຈະມີການພັດທະນາໂຕເອງ ເພື່ອເປັນມະຫາວິທະຍາໄລຊັ້ນນຳໃນປະເທດ. ການປະກອບການຂອງມະຫາວິທະຍາໄລແຫ່ງຊາດເປັນເປົ້າໝາຍໃນການປະຕິຮູບ ແລະ ການລວມການສຶກສາລະດັບອຸດົມສຶກສາໃນປະເທດລາວ ຈະຄ່ອຍໆປັບປຸງຄຸນນະພາບຂອງການສຶກສາໃຫ້ທຽບເທົ່າກັບການສຶກສາໃນລະດັບພູມິພາກ ແລະ ລະຫວ່າງປະເທດ.